ໂອ້ ອ້າຍບຸນຫຼອດນີ້ເດີ ອັນລູກເອົາໃຫ້ລະເດີ ນີ້ເດີ ພີ່ນ້ອງ ອອກຕະຫຼາດມາ. ອັນນີ້ ອັນເງິນເຮຍ ເງິນອັນຝາກໄປຊື້ມື້ນັ້ນກໍ ມື້ນັ້ນລືມ. ສະບາຍດີເດີລູກ ສະບາຍດີ. ໂດຍ ເອົາເລີຍລູກ ຂະໜົມເລີຍ. ນີ້ ຢ່າ ຕິກເຮັດຊະແລ້ວວ່າ ດຽວນີ້ຫັ້ນມີປາດຸກ ເອົາມາໃສ່ໄວ້ ເອົາຖັງມາໃສ່ໄວ້ ປາດຸກອ້າຍຊື້ໄວ້ຂ້າງຫຼັງໄວ້ ໃຫ້ຍົກມາ. ຄຸຢູ່ໃສ? ເອົາໄວ້ນີ້ແຫຼະ ນະ ເອົາໄວ້ໃສວະ? ເນາະ ແຕກໝົດວ່າຄຸນະ. ເບິ່ງ ໄປເບິ່ງອັນຄຸໄວ້ ມີບໍ່? ໄປ ບໍ່ ໄປເບິ່ງ ໄປເບິ່ງດູ ໄປເບິ່ງຄຸ ເອົາປາດຸກໃສ່ໄປ. ພີ່ນ້ອງເອີຍ ພໍໄດ້ອອກຕະຫຼາດມາເນາະ. ອ້າຍບຸນມີ ບຸນມີຫູຂີ້ກັບແກ່. ໂອ້ຍ ໂອ້ຍ ໝົດແລ້ວບໍ່ ປາດຸກເນາະ. ອັນນີ້ເຮົາຊິຂາຍ ໄປຊອກນີ້ໃສ່ໄວ້ ຄັນບໍ່ໃສ່ແລ້ວມັນຊິຕາຍ ຫຼືວ່າເອົາໄວ້ພຸ້ນເລີຍຫວາ? ໄວ້ພຸ້ນແລ້ວໄປຈັບເອົາເນາະ ຈັບຄອກກິນ. ວັນນີ້ມັນນັ້ນເນາະ. ເຮີ້ຍ ເຮີ້ຍ ໄດ້ແລ້ວ ແມ່ທອງມີ ໄດ້ແລ້ວ. ໂອ້ຍ ມິດຊິລີຢູ່ນີ້ພີ່ນ້ອງເອີຍ. ໂອ້ຍ ບໍ່ໃຫ້ຂາດເນາະ. ໂອ້ ນີ້ຍັງເຫຼືອຕົວໜຶ່ງພໍດີ. 5 ໂລພີ່ນ້ອງເອີຍ ມາແຊ່ໄວ້. ໂອ້ ຕຶກຈັ່ງໃດກໍມີນ້ອງປາແລ້ວປີໜ້ານະ. 5 ໂລ ໃສ່ນ້ຳຫຼາຍໆໄດ້ກ່ອນ ໃຫ້ມັນ ກ່ອນລະພີ່ນ້ອງເອີຍ ບໍ່ມີຕູ້ເຢັນເນາະ ເອົາຊື້ອັນອື່ນມາມັນກະຫ່ຽວ. ໝາກຖົ່ວລຽນກະພໍ່ສົມພອນຝາກມາໃຫ້ພີ່ນ້ອງ ກະຫົກກວ່າມື້ນະ ມັນຄືວ່າບໍ່ຄືນວ່າພີ່ນ້ອງເອີຍ. ອັນນັ້ນຊື້ເປັນແທ່ງຊ້າງໃຫຍ່ໆ ເອົາມັນຫຼາຍໆເດ້ ມັນຫຼາຍໂຕ ມັນອຶບກັນ. ອ້າວ ຍັງອອກຟອດເລີຍເນາະ ປາປ້ອມຕິ. ປາຄະລິແກນ. ໄປເນາະ ເອົາຢາອັນນັ້ນໃຫ້ອ້າຍເດີ ຢູ່ໃນລົດບໍ ຢາອັນພໍ່ຈັນນະ. ມື້ ໂຕອ້າຍເອົາມາແຕະໜຶ່ງມື້ວານ ອ້າຍໃສ່ຫວາ? ມາ ເອົາມາ ອ້າຍຊິໄປໃຫ້ພໍ່ເຖົ້າຈັນກິນ ເພາະວ່າພໍ່ເຖົ້າຈັນໄປເບິ່ງອາການເພິ່ນເປັນແນວໃດເນາະ. ປົກໄວ້ພີ່ນ້ອງເອີຍ ນີ້ລະ ຄັນບໍ່ປົກໄວ້ມັນກໍຊິອອກ. ໄປກວດກາເບິ່ງອາການຂອງພໍ່ເຖົ້າຈັນກ່ອນ ດີບໍ່? ໃນຊ່າງກໍເລີ່ມມາສັບຝາສັບຫຍັງລະພີ່ນ້ອງເອີຍ ເລີ່ມເຮັດເຮືອນມັນແລ້ວໄວເນາະ ເຂົ້າລະດູຝົນແລ້ວ. ອັນນີ້ກະ ໂອ້ ພີ່ນ້ອງເອີຍ ພໍດີເນາະ ພໍດີທັນທຸກຢ່າງເລີຍ. ອັນນີ້ກະຊິໄດ້ມ້າງເອົາຂຶ້ນໄປເຮັດອັນຕຽງໃຫ້ເຂົາເຈົ້ານອນ ນອນຫຼິ້ນຢູ່ກອງລ່າງພີ່ນ້ອງເອີຍເນາະ ໂດຍສະເພາະຜູ້ເຖົ້າ. ນີ້ ດຽວຖ້າເບິ່ງອັນສາວນົກເອົາຢາມາກ່ອນເນາະ. ສັບມາເຫ່ຍລະ ຈະໄດ້ແຄ່ໄດ້ລະບໍ່? ເຈັບ ຍັງເຈັບຢູ່? ຍັງເຈັບຢູ່. ກິນຢາຕື່ມເນາະ. ອາການກະບໍ່ເປັນຫຍັງ ແຕ່ວ່າເພິ່ນເຈັບເອັນຄໍພີ່ນ້ອງເອີຍ. ເບິ່ງ ດຽວເບິ່ງ ເພິ່ນເຈັບເອັນຄໍ ເຈັບສັນຫຼັງນີ້ເນີ. ເຈັບສັນຫຼັງນີ້ຊັ້ນ. ໂອ້ ເນາະ ນີ້ ນັ່ງກະຈ້ອງໜ້າຈ້ອງຫຼັງໃສ່ກັນພີ່ນ້ອງເອີຍ ຍ້ອນຫາຢູ່ຫາກິນຄືແຕ່ເກົ່າ. ລູກເອົາຢາໃຫ້ກິນຕື່ມເດີ. ນ້ອງນົກກຳລັງໄປເອົາ. ນ້ອງນົກ ເອົາ ຍ່າຢູ່ໃສ? ຮະ? ອ້າຍກໍເລີຍຖ້າເອົາຍ່າກ່ອນນີ້ນະ. ອີ່ພໍ່ກິນເຂົ້າແລ້ວ? ໜຶ້ງເອງນີ້ ໜຶ້ງຜູ້ດຽວ. ໂອ້ ທົນໆ ພໍ່ເອີຍ ຕື່ມຈັກໜ້ອຍກະດີທຸກຢ່າງລະ. ເອົາເມັດດຽວ. ເລີ່ມຢາກຫຼັບ ຢາກຫຼັບແລ້ວເດ້ ຮອດຄວບແລ້ວນີ້. ເຮີ້ຍ ເອີຍ ບາຍບາຍເດ້ ບາຍບາຍ ບາຍບາຍ ໄປຫຼັບກ່ອນເດີ ບາຍບາຍ. ບາຍບາຍ ບາຍບາຍ. ມີຫຍັງ? ມີຫຍັງ? ຈະຄືໄດ້ພໍ່? ຫາກິນຢາ. ໂອ້ ເຖົ້າແລ້ວພີ່ນ້ອງເອີຍ ເອິກນີ້ກໍຍັງຕິດໃສ່ນີ້. ໂອ້ ມັນແບບນັ້ນເດ້ນີ້ ອັກເສບເດ້ນີ້. ເອົານ້ຳໃສ່ ເວິກ. ເຖົ້າຫຼາຍແລ້ວ ແກ່ຫຼາຍແລ້ວພີ່ນ້ອງເອີຍ. ນະ ຂອບໃຈພໍ່ທີ່ຢູ່ນຳລູກນຳເຕົ້າເດີ ແຂງແຮງພໍ່ເອີຍ. ນັ້ນແຫຼະພີ່ນ້ອງ ເຫັນໄໝ ແຂງຂາ. ຢາກກິນຫຍັງລະບອກລູກເດີ. ຢາກກິນຫຍັງລະບອກລູກ ລູກໄປຊື້ໃຫ້. ແມ່ພີ່ນ້ອງເອີຍ ອັນນີ້ກະ ເອົ້າ ມັນນ້ອງໃສ່ຖືກອັນນີ້ນະ. ຕົວໃດ? ອັກເສບອີກແລ້ວ. ອ່ະ ນອນ. ລະເອັມ ລະເອັມ. ໂອ້ ຫົວໃຈເພິ່ນເຕັ້ນນີ້ພີ່ນ້ອງເອີຍ ຕອກແຕກ ຕອກແຕກນີ້. ນີ້ແຫຼະພີ່ນ້ອງ ຄົນເຮົານະ ຄືກັນໝົດ ໃນຫົວໃຈຢູ່ຂ້າງຊ້າຍຄືກັນ. ນີ້ແຫຼະສິດຂອງຄົນເຮົາເທົ່າທຽມກັນພີ່ນ້ອງເອີຍ ຕ່າງແຕ່ວ່າເລືອກເກີດບໍ່ໄດ້. ອ່ະ ນອນ ເອັມ. ໂອ້ຍ ພໍ່ເອີຍ. ບາດນັ້ນລະນອນກອງລ່າງເອົາ. ລູກຊິເຮັດອັນ ໃຫ້ພໍ່ອັນນັ້ນ ໃຫ້ພໍ່ນອນງ່າຍເດ້ ໃຫ້ຢູ່ເທິງມັນຍາກຂຶ້ນໆລົງໆເນາະ. ຈະໄດ້ເພິ່ນນອນຢູ່ກອງລ່າງ ເຮັດເອົາ ມ້າງເອົາແປ້ນຕະລຸ່ມມາເຮັດຕຽງໃຫ້ເພິ່ນພີ່ນ້ອງເອີຍເນາະ. ບ່າວພະນົມຈະເຮັດຕຽງໃຫ້. ເບິ່ງໃໝ່ເຂົາເຈົ້າເຮັດເຮືອນເຫຼືອ ກໍຊິແມ່ນເລີ່ມເຮັດຕຽງແລ້ວພີ່ນ້ອງເອີຍ. ເດີ ນັ້ນເດີ ໃຫ້ກິນເຂົ້າແລ້ວບອກລູກ. ໂອ້ຍ ພີ່ນ້ອງເອີຍ. ແມ່ເຖົ້າແພດເຮົາ ແມ່ເຖົ້າແພດເຮົາເປັນຈັ່ງໃດ? ຕ້ອງເຊັກເບິ່ງອາການຂອງຜູ້ເຖົ້າພີ່ນ້ອງເອີຍ. ແມ່ເຖົ້າມີຕັ້ງແຕ່ໄປຫາປົວມາກໍຄືວ່າແຂນເນາະ ແຂນແດ່. ໂອ້ ແມ່ເຖົ້າແພດ ໂອ້ຍ ຂາດຫຼາດເລີຍພີ່ນ້ອງເອີຍ. ປາດ ນອນນຳແມວນີ້ ຕັບແຕັບລະ ຕັບແຕັບລະ. ສະບາຍກໍຊິມີແມ່ເຖົ້າແພດນີ້ແຫຼະພີ່ນ້ອງເອີຍເນາະ. ສ່ວນສາວລີນັ້ນກໍໄປເບິ່ງເຂົາເຈົ້າຈົກໜອງປາພີ່ນ້ອງເອີຍເນາະ. ເພາະວ່າໄດ້ຮັບການຊ່ວຍເຫຼືອຈາກແມ່ເຈືອວອນເນາະ ແລະພໍ່ສະຕິບວອນ ຈຳນວນ 500 ຫຼຽນພີ່ນ້ອງເອີຍ. ຕອນນີ້ຈົກຢູ່ພຸ້ນລະພີ່ນ້ອງເອີຍເນາະ. ແລ້ວກໍມີທາງແມ່ນາງອີກພີ່ນ້ອງເອີຍ ເພິ່ນສົ່ງມາ 4,300,000 ກີບ ຈະໄດ້ໄປອະນາໄມກົກໄມ້ໃຫຍ່ ກຽມເຮັດນາໃນປີຕໍ່ໄປ. ປີນີ້ຖືວ່າເຮັດຫຍັງກໍບໍ່ໄດ້ ເພາະວ່າບໍ່ມີທຶນແດ່ ແລ້ວກໍສະຖານທີ່ກໍຍັງບໍ່ທັນນັ້ນເທື່ອເນາະ. ໂອ້ ແມວຫຼາຍເນາະ ແຂນແດ່ພີ່ນ້ອງເອີຍ ບໍ່ໄອແລ້ວບັດນີ້ນະ ແນ່ ບໍ່ສູບຢາແລ້ວກໍບໍ່ໄອເນາະ. ຢ່າສູບເດີບັດນີ້ເດີ. ເຊື່ອລະບັດນີ້ນະ ຟັງລະ. ໂອ້ ອ້າຍບຸນຫຼອດຂ້ອຍນີ້ນະ ເຮັດໄດ້ລູກ ຈັກໜ້ອຍອັນນັ້ນເດ້ ມື້ອື່ນອັນນັ້ນເດີ ມື້ອື່ນມື້ຮືນີ້ ລຸງກີແກ້ວຊິມາເຮັດວັນເກີດໃຫ້ແມ່ ຖືວ່າພີ່ວີເນາະ ເພິ່ນຈັດວັນເກີດໃຫ້ທາງອ້າຍບຸນຫຼອດ ກໍຖືວ່າກຽມສັ່ງເຄັກກ້ອນລະແສນປາຍພຸ້ນລະພີ່ນ້ອງເອີຍ. ໄກ່ເຕັມ ໂອ້ ແມວ ໄກ່ຈັ່ງຊີ້ມັນເຮັດຄອກກ່ອນ. ອັນນັ້ນນ້ອງ ບາດເຂົ້າມາຫຼາຍໆ ແລ້ວອາດຊິຫ້າມໄປປະຫັ້ນ ແລ້ວເຮົາເຮັດຄອກໃຫ້ ເຮັດຄອກໃຫ້ ເຂົາມາກວນຂີ້ເປະເບິ່ງຮືນ. ເນາະ ນ້ອງໄດ້ຊີ້ແຂ້ວບໍ່ຕອນເຊົ້ານະ? ງາມລະເດ້ໂຕນີ້ນະ ນີ້ເຮັດໃສ່ນີ້ກໍເບິ່ງວ່າ ຢ່າເຂົ້າປ່ານະ ເດັກນ້ອຍອາດຊິໄປນຳເອງ ນ້ອງບໍ່ໃຫ້ໄປແລ້ວ ຢູ່ເບິ່ງລູກເອົາ ມື້ໜຶ່ງໄປໄດ້ ມື້ໜຶ່ງລູກອັນຍຸງກັດແລ້ວເຈັບເປັນໄຂ້ລະ. ຢູ່ແບບນີ້ ອາດຊິໄປເອງເດີ. ນີ້ຜົມເລີ່ມຍາວລະ ໄປມື້ໜຶ່ງໄປເສຍ ໄປພຸ້ນລະໄປຕິດເຫົ່າເຂົາແຫຼະ ໄປຕິດເຫົ່າແລ້ວກໍໄປຕິດຂີ້ຫິດ ອັນນີ້ເອົາຄັນໆຫັ້ນນະ ເຕັມໂຕໆ ກໍບໍ່ຕ້ອງໄປເດີ ພາລູກຢູ່ນີ້ເອົາ. ເອີຍ ອ້າຍບຸນຫຼອດ ມີຊີວິດຊີວາພີ່ນ້ອງເອີຍ ຈັ່ງຊີ້ແຫຼະເນາະ ດີໃຈນະ. ອ້າຍເມືອໄປເບິ່ງເຂົາເຮັດໜອງປາກ່ອນເດີ ພໍຈະໄດ້ໄປຊື້ທໍ່ຕື່ມພີ່ນ້ອງເອີຍ ຊື້ທໍ່ມາໃສ່ເນາະ ລອດທໍ່ ທໍ່ລອດທາງ ແປງທາງພ້ອມພີ່ນ້ອງເອີຍ. ເອົາ ຖືວ່າແນວນັ້ນພີ່ນ້ອງ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.